ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະພີ່ນ້ອງ. ມື້ນີ້ບັນຍາກາດຍາມເຊົ້ານີ້ສວຍເຕີບເລີຍ ແດດເຕັມຟ້ານີ້ ຢູ່ໄຮ່ຢູ່ນານີ້. ມື້ນີ້ຈະພາພີ່ນ້ອງມາກິນໝາກໂມນີ້ ເບິ່ງກ່ອນ. ປາດໂທ້ ໝາກບັກໃຫຍ່ນີ້ ພີ່ນ້ອງເອີຍ. ຢູ່ໄຮ່ຢູ່ສວນ ມື້ນີ້ເພິ່ນຢູ່ໄຮ່ຢູ່ນາເດ້ນີ້. ນີ້ ມາພາ ມາພາເນາະ ນີ້ ແຊບໆ ໂອ້ຍ ຄັກຂະໜາດນະ ແດດໆ ຮ້ອນໆ ແບບນີ້ ກິນຂອງຫວານໆ ເຢັນໆ ໃສ່ນີ້. ໃສ່ຜ່ານະ ຜ່າໄໝ ຜ່າເຄິ່ງເລີຍເນາະ. ເບິ່ງຊິຫວານຫຼືບໍ່ນີ້. ຜ່າບໍ່ ຜ່າຕັດເຄິ່ງກ່ອນນະ ໝົດຢູ່ບໍ່? ໂອ້ ບາດມາປັກ ເປັນຕາອັນ ເອົາຈັກສະຕິນມາອັນ ຕັດແລ່ເຄິ່ງວ່າ ເບິ່ງຊິແດງຫຼືບໍ່ນີ້. ວ້າວ ປາດ ເປັນຕາແຊບເລີຍເນາະ. ໂອ້ ຄັກຂະໜາດນີ້ ແດງຈຸ້ມໆ ອ້າວ ນັ້ນຫວາ ຊິໝົດຢູ່ບໍ່? ຄົນລະໂຮງບໍ່ນີ້? ຄືວ່າໜາແທ້ຫວາ. ນີ້ ນີ້ມາຫາເປັນກີບນະ ກິນຈັ່ງໃດ? ແມ່ນປາກສ້າງ ມັນສະດອນເນາະ ສະດອນ. ໂອ້ຍ ຫາກີບໃຫຍ່ເດ້. ຊິເຮັດສາມກີບພໍດີໃນໂຮງນັ້ນນະ. ບໍ່ເຄັມປານໃດເນາະ. ນີ້ ຫຍັບເຂົ້າມາໃກ້ໆ ນີ້ ນີ້ ແຊບໆ ເດີ. ເບິ່ງ ແກ່ນບໍ່ຫຼາຍດອກນີ້. ເຂົ້າທ່າຂະໜາດນີ້. ຄັກ. ນ້ຳຍ່ອຍສົດໆ. ມາອີກໜູ ຫວານກະ ຫວານນີ້ຫວາ? ຫວານ. ໂອ້ ຄັກຂະໜາດນີ້ ກີບໃຫຍ່ເດ້ ຫາສອງກີບເລີຍ. ນີ້ກະຫ້າໂຮງດີ ເອົາໄປເລີຍ. ນີ້ ນີ້ ແຊບໆ ຫວານໆ ນີ້ ຫວານໆ. ເອົານີ້. ລອງໂຮງລະໄປອອກຢາ. ຄັກ ປູກເອງໝາກໂມນີ້ ຢູ່ໄຮ່ຢູ່ສວນນີ້ແຫຼະ. ໂອ້ຍ ຍັງໃຈກາງມັນແຊບເດ້. ເອົາ ຄ່ອນຂ້າງເປັນຫຍານເລີຍ. ຄັກ. ຍັງຕັ້ງໂຮງພຸ້ນ. ຕັດໄໝ? ຍັງບໍ່ຕັ້ງຕັດ ຕັດເຄິ່ງໄໝ? ຕັດກາວນີ້ ເອົາເລີຍພໍ ເອົາຫົວກາວ 3 ກີບເອງ. ຄັກໆ.